ອ້າວ ຊິພາແວ່ສວນນ້ຳອິນແປງເດີພີ່ນ້ອງ ຖະໜົນທ່າເຮືອ ໃກ້ກັບຂົວມິດຕະພາບເມືອງຫາດຊາຍຟອງເຮົາເອງ. ນີ້ ທາງເຂົ້າໄປເນາະ. ອັນນັ້ນມາແຕ່ດົງຄຳຊ້າງ ມາແຕ່ທາງນັ້ນ. ນີ້ຮ້ານຮອນດ້າ ຢູ່ກົງກັນຂ້າມກັນເລີຍ. ເບື້ອງນັ້ນແມ່ນຂົວມິດຕະພາບກາສິໂນ. ເບິ່ງລອບໆຈັກໜ່ອຍ ດຽວເຂົ້າໄປເບິ່ງທາງໜ້າເນາະ. ມັນເປັນສວນວັດທະນະທຳນະ ມັນມີເຮືອນຊົນເຜົ່າຢູ່ນີ້. ໄປ ເລາະໄປເບິ່ງ. ບໍ່ໄດ້ເຂົ້າມາດົນໆແລ້ວຢູ່ນີ້. ນີ້ເນາະ ເຮືອນຊົນເຜົ່າ ເປັນເຮືອນເກົ່າເຮືອນແກ່ຫັ້ນແຫຼະເນາະ ເຮືອນສະໄໝບູຮານ. ອັນນີ້ເຂົາເຈົ້າເຮັດປະໄວ້. ອັນນີ້ກໍຫຼັງໜຶ່ງ. ແດດສ່ອງ. ເບື້ອງນີ້ແມ່ນສວນນ້ຳອິນແປງເນາະ. ນີ້ ຜູ້ໃດເຄີຍມາຫຼິ້ນບໍ່? ນີ້ເນາະ ເພິ່ນກໍມີບ່ອນນັ່ງຫຼິ້ນເດ້ ມີຕູບມີຫຍັງ. ເອົາ ໃຜກາຍໄປກາຍມາເນາະ ສວນນ້ຳອິນແປງ ຢູ່ທາງຖະໜົນທ່າເຮືອ ໃກ້ກັບຂົວມິດຕະພາບເນາະ. ແຕ່ກ່ອນເປັນສວນວັດທະນະທຳ ອັນນີ້ສວນວັດທະນະທຳທາງຟາກນີ້ແຫຼະ ບ່ອນເຮົາເບິ່ງ. ໄປ ຊິພາຍ່າງເລາະເບິ່ງເດີ. ນີ້ກະບໍ່ຄ່ອຍມີຄົນເນາະ ເຂົາເຈົ້າຈະມາບາງເທື່ອມາຕອນກາງເວັນ ຊ່ວງເທດສະການບໍ່ຈັ່ງຊີ້. ກາງເວັນນີ້ ໂອ້ ເຢັນດີເດ້ ຍາມແດດຍາມຫຍັງເນາະ ມາຢູ່ແຖວນີ້ ມາເຢັນ ມັນມີແຕ່ກົກໄມ້ເດ້. ມີບ່ອນບູຊາພະຍານາກ ນີ້ເນາະ. ພາບອາດຊິບໍ່ງາມເນາະ ເພາະວ່າມັນຕໍ່ກັບແສງຕາເວັນນີ້. ໃຜໄດ້ເຫັນພະຍານາກກໍຢູ່ດີມີແຮງເນາະ. ອ້າວ ນີ້ສົງໄສບ່ອນຖ້ຳເພິ່ນເດ້ ຖ້ຳພະຍານາກໄວ້ນີ້ ນີ້ເນາະ ເປັນຮູບ. ທາງນັ້ນແມ່ນຂົວມິດຕະພາບເດີ. ອັນນັ້ນແມ່ນຂົວເນາະ ອັນນັ້ນຝັ່ງໄທ ຂ້າມໄປຝັ່ງໄທ. ເຫັນຄົນບໍ່? ໄກໂພດເນາະ ໄກຫຼາຍໂພດ. ສວນວັດທະນະທຳ ແຕ່ບໍ່ແມ່ນຊຽງຂວັນເນາະ ບໍ່ແມ່ນສວນຊຽງຂວັນເດີ. ຊຽງຂວັນແມ່ນຢູ່ໃນຄລິບໜຶ່ງອີກຕ່າງຫາກ ເຮົາໄດ້ເອົາລົງລະ ພໍ່ແມ່ພີ່ນ້ອງອາດຈະເຫັນ. ເຂົາຝາກໄປເບິ່ງແດ່ເນາະ ຝາກໄປຕິດຕາມໄປຊົມແດ່. ນີ້ມີເດີ່ນ ແຕ່ກ່ອນຢູ່ນີ້ເປັນເຮືອນ ວ່າເຂົາເຈົ້າມ້າງອອກແລ້ວ. ແຕ່ກ່ອນກໍຊິມີສັດເນາະ ມີສັດຢູ່ນີ້ ນີ້ເຂົາເຈົ້າຈະລ້ຽງ ຈະມີຢູ່ນີ້ ດຽວນີ້ເອົາໜີເບິດລະ. ມີເປັນນົກຍູງ ມີສັດປີກ ມີກວາງ ມີຫຍັງ ເປັນແບບສວນສັດເລີຍລະເນາະ. ດຽວນີ້ກໍມີແຕ່ຮູບປັ້ນ. ນີ້ ນີ້ແມ່ນຫຍັງນີ້? ບັບຟາໂລ ຄວາຍຫີນເນາະ ຄວາຍຊິມາ. ໂອເຄ ໄປ. ອັນນີ້ແມ່ນຫຍັງນີ້? ອັນນີ້ໜ້າຈະແມ່ນສິນໄຊເນາະ ສິນໄຊກຳລັງຍິງທະນູ. ໂອ້ ສິນໄຊ. ລໍເບິ່ງ. ມາເບິ່ງໄດໂນເສົານີ້ ໄດໂນເສົາ ໄດໂນເສົາຖືກສາບກັບແຮດ ກໍເລີຍແຂງເກເລຢູ່. ບໍ່ແມ່ນຢູ່ສະຫວັນນະເຂດເດ້ເນາະ. ຢູ່ເບື້ອງນັ້ນເປັນວັດເດີ ມີພະອາຈານຢູ່ເດ້ເນາະ. ນີ້ ຢູ່ນີ້ເປັນວັດ ມີຄູບາເພິ່ນຢູ່ ເປັນພະສົງ. ນີ້ ໄດໂນເສົາໃຫຍ່ ໂອ້ ໃຫຍ່ຫຼາຍ ໃຫຍ່ຫຼາຍ. ແຕ່ກ່ອນນີ້ຄົນມາຫຼາຍ ມາດິນມາທ່ຽວ ແຕ່ວ່າດຽວນີ້ເນາະ ເຂົາເຈົ້າບໍ່ຮູ້ວ່າເປັນຫຍັງ ລະບໍ່ຄ່ອຍມີຄົນເຂົ້າມາ. ເບິ່ງລິງລາຍ ງາມເນາະ ງາມຢູ່ພີ່ນ້ອງ. ເບິ່ງນີ້ ຊິປ່ອຍ ເພິ່ນປ່ອຍໄວ້ເປັນດົງເປັນປ່າຊີ້ເນາະ. ອັນນັ້ນກໍແມ່ນເຮືອນ. ອ້າວ ໄດໂນເສົາໂຕນີ້ ນີ້ ໄດໂນເສົາຫິວເຫຍື່ອແລ້ວພີ່ນ້ອງເອີຍ. ແຕ່ກ່ອນນີ້ເຮືອນຫຼັງນີ້ນີ້ຂຶ້ນໄປໄດ້ເນາະ ເພິ່ນໃຫ້ຂຶ້ນໄປເບິ່ງ ແຕ່ວ່າດຽວນີ້ກໍບໍ່ກ້າຂຶ້ນໄປລະ. ມັນກໍຄ່ອນຂ້າງວ່າ ອັນນີ້ແດ່ ມືດແດ່ ຂຶ້ນໄປຈັກໜ່ອຍ ຢ້ານເຂົາຊິວ່າແນວໃດ. ມັນມີອັນນັ້ນແດ່ເນາະ ມີເຄື່ອງດົນຕີຢູ່ເທິງ ມີເຄື່ອງດົນຕີບູຮານນະ ເຄື່ອງເກົ່າ ມີຂອງ ມີຫຍັງ ມີເດີ. ຜູ້ໃດບໍ່ເຄີຍເຫັນເຮືອນຂ້າພະເຈົ້າແຕ່ກ່ອນຢູ່ບ້ານນອກຄອກນາ ຕັ້ງແຕ່ 20 ກວ່າປີຫຼັງ ແຕ່ຄາວເປັນເດັກນ້ອຍເນາະ 20 ປາຍປີ ເກືອບ 30 ກໍແບບນີ້ແຫຼະເຮືອນ ແຕ່ວ່າບໍ່ງາມຈັ່ງຊີ້ດອກ ເປັນເຮືອນບູຮານ. ຢູ່ເຂດນອກກໍຊິຍັງມີຢູ່ເນາະ ແບບນີ້ເນາະ. ສ່ວນຫຼາຍຜູ້ໃດຢູ່ໃນເມືອງນີ້ບໍ່ເຫັນແຫຼະ ຄັນບໍ່ເຂົ້າມານີ້ ບໍ່ມີໃຜເຮັດແລ້ວເນາະ. ຫຼັງນີ້ກໍໂຕເຮົາຜ່ານມາເມື່ອກີ້. ໂອ້ຍ ຍຸງຫຼາຍແທ້ຫຼາຍ ຍຸງຫຼາຍແທ້ຫຼາຍວ່າ ພີ່ນ້ອງເອີຍ. ເຮືອນສະໄໝໂບລານຊິມີຈັ່ງຊີ້ແຫຼະເນາະ ມີຕາລ່າງ ມີບ່ອນນັ່ງ ມີຫູກ ມີຫຍັງແຫຼະ. ນີ້ ມີຫູກ ນີ້ ແລ້ວກໍຊິມີຄົກຕຳເຂົ້າ. ດຽວເບິ່ງ ເຂົ້າໄປເບິ່ງໃກ້ໆເນາະ. ອັນນີ້ແມ່ນຫຍັງນີ້? ນີ້ ອັນນີ້ເຂົາເອີ້ນວ່າຫູກເນາະ ກີ່ຫວາ ຫູກ ບ່ອນຕຳຫູກ ຕຳຜ້າ ຕຳແພ ຕຳແພເນາະ ຕຳຜ້າສະຫຼົງ ຕຳຜ້າລາຍ ນີ້ ແບບນີ້. ໂອ້ຍ ຫາເບິ່ງໄດ້ຍາກໄດ໋ນີ້ ບໍ່ມີແລ້ວ ຢູ່ບ້ານນອກບ້ານນາກໍຍັງບໍ່ຄ່ອຍມີດອກ ຄັນບໍ່ແມ່ນບ້ານເພິ່ນສືບສານວັດທະນະທຳອີ່ຫຼີເນາະ ຕຳເຄື່ອງ ຕຳເຄື່ອງນຸ່ງ ນີ້ຈະເປັນໂຕເປັນຕັ່ງ ສະໄໝແຕ່ກີ້ແຕ່ກ່ອນ ສະສົມໄວ້. ຫຼາຍຟ້າຫຼາຍປີມາແລ້ວ ເຄື່ອງແຕ່ດຶກດຳບັນເນາະ ແຕ່ສະໄໝບູຮານ. ອັນນີ້ແມ່ນຫຍັງ? ຂ້າພະເຈົ້າກໍບໍ່ຮູ້. ຄົນບູຮານສະຫຼາດເດ້ເນາະ. ນີ້ ຍ້ອນແສງ ພີ່ນ້ອງເອີຍ ຍ້ອນແສງ. ອ້າວ ພາມາທ່ຽວເດີ. ເອົາເບິ່ງຕູ້ເຢັນ ຕູ້ເຢັນສະໄໝໃດນີ້ ແຕ່ປີໃດນີ້? ຂ້າພະເຈົ້າບໍ່ເຄີຍເຫັນຈັກເທື່ອ. ອັນນີ້ແມ່ນຫຍັງນີ້? ຫຼາບໍ? ອິ້ວຝ້າຍ ບໍ່ແມ່ນເນາະ ຫຼາໃສ່ອັນ ໃສ່ຝ້າຍ. ອັນນີ້ແມ່ນຟືມ ຟືມເດີພີ່ນ້ອງເດີ ຟືມເນາະ. ໄມ້ແຕ້ມດິນດາຍ ສະໄໝນານມາແລ້ວ. ນີ້ ພໍ່ໃຫຍ່ ພໍ່ໃຫຍ່ ເຝົ້າເຮືອນບໍ່? ໂອ້ຍ ຕົ້ນໄມ້ ຮົ່ມເຢັນປີດີ ນີ້ເນາະ. ຄົນລາວສະໄໝບູຮານກະຊິປະມານນີ້ ຕຳເຂົ້າ ອຸ້ມລູກ ເຈຍລູກ ເຈຍລູກໄວ້ຫຼັງ ແລ້ວກະຕຳເຂົ້າແຫຼະ ແບບນີ້ແຫຼະເນາະ. ສະໄໝພໍ່ສະໄໝແມ່ ປູ່ຍ່າຕາທວດແຕ່ກີ້ແຕ່ກ່ອນ ກະລ້ຽງງົວ ລ້ຽງງົວລ້ຽງຄວາຍຢູ່ບ້ານເຕັມ. ພໍ່ຕໍ່ຍິງຍົນ. ເອົາ ກັບມາແຄມຂອງອີກຄືເກົ່າ ດຽວໄປລອງແຄມຂອງ. ນີ້ ສວນວັດທະນະທຳຕົວນີ້ກະຕິດກັບແຄມນ້ຳຂອງເນາະ. ຂ້າມຝັ່ງໄປພຸ້ນກະຄືຝັ່ງໄທ. ໂອ້ ຫາປາ ເບິ່ງ ເບິ່ງເພິ່ນໃກ້ໆເດີ. ບໍ່ເຫັນ. ຍາມແລ້ວ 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 ມາລຸ້ນນຳກັນ ໄດ້ບໍ່ ໄດ້ບໍ່? ຮຽບຮ້ອຍໃຫ້ລາວແລ້ວຕິບໍ? ແຍງໆ ແຍງໆ ລະ. ຝັ່ງໄທ ສ່ອງເບິ່ງຄົນກ່ອນ ໃຜນອນບໍ່ທັນຕື່ນວະ. ບໍ່ເຮັດຫຍັງເລີຍ ກາຍເກີນ ນີ້ເນາະ. ແຄມນ້ຳຂອງ ບອກອີກເທື່ອໜຶ່ງເນາະ ບາງຄົນບໍ່ຮູ້ ຢູ່ນີ້ ອັນນີ້ກະສວນ ຕິດກັບສວນອິນແປງຫັ້ນແຫຼະ. ທາງເຂົ້າເຂົາເຈົ້າກະຂຽນໃສ່ວ່າສວນນ້ຳອິນແປງ. ເຂົ້າມາຢູ່ເບື້ອງຂວາມືນີ້ແມ່ນສວນວັດທະນະທຳແຕ່ກ່ອນ ແລ້ວກະທາງເບື້ອງດ້ານຊ້າຍນັ້ນແມ່ນສວນນ້ຳອິນແປງເນາະ. ມາດິນຢູ່ເມືອງຫາດຊາຍຟອງເດີ ໃກ້ກັບຂົວມິດຕະພາບເນາະ ຖະໜົນທ່າເດື່ອ. ໃຜໃກ້ໄປໃກ້ມາ ກາງວຽນກາງເວັນກໍມາດິນໄດ້ ພັກເຊົາໄດ້ ເພິ່ນບໍ່ວ່າຫຍັງ. ຫຼືວ່າຊິມານັ່ງຕູບ ສັ່ງອາຫານແຊບໆມາກິນກໍໂອເຄໄດ໋. ແໝ່ ໂອເຄເນາະພີ່ນ້ອງເນາະ ຝາກກົດໄລກົດແຊກົດຕິດຕາມແດ່ເດີ. ນີ້ກະຊິຈົບຄລິບໄປພຽງສ່ຳນີ້ເນາະ. ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ ຂອບໃຈ.